ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງຜູ້ໄທ Channel ພີ່ນ້ອງ. ເຂົ້າຄົວເຊັ່ນເກົ່າເຊັ່ນເຄີຍເນາະ ເຂົ້າຄົວຍາມແລງ ແຕ່ງກິນຍາມແລງພີ່ນ້ອງ. ມື້ນີ້ແມ່ພຸດຊິເຮັດໝົກໄຂ່ມົດ ໄຂ່ມົດແດງທີ່ວ່າຈົ່ງປະໄວ້ ເອົາເຂົ້າຕູ້ໄວ້ ບໍ່ທັນໄດ້ມາເຮັດກິນ ກໍເລີຍຊິເອົາມາໝົກກິນຕອນແລງນີ້ເນາະ. ຜັກນາງຕູກໍລ້າງປະໄວ້ຈົນໃບຊ້ຳເບິດລະ ຊ້ຳແລ້ວໝົກ ສະອອນໃບຂີ້ຫູດພີ່ນ້ອງ ໃບໃຫຍ່ໆ ງາມໆ ເກັບມາແຕ່ເຮືອນແມ່ໃຫຍ່. ໄຂ່ມົດແດງຍາມນີ້ກໍຕຶງໆ ເນາະ. ເດືອນ 6 ຍັງໄດ້ກິນໄຂ່ມົດແດງຢູ່ພີ່ນ້ອງເອີຍ. ເດືອນມິຖຸນາຍັງມີໄຂ່ມົດເສີຍ. ນີ້ຫຼາຍເຕີບເລີຍ ພໍດີເຄິ່ງຖ້ວຍໃຫຍ່ ຖ້ວຍກໍຂາວ ໄຂ່ມົດກໍຂາວ ກໍໄດ້ເຈືອກັນເລີຍເນາະ. ນີ້ ວ້າ ຫຼາຍເຕີບ ໃບຕອງຊິພໍຢູ່ບໍ່ເນາະ? ບໍ່ພໍກໍຊິເຮັດໝົກຊິໃຫຍ່ເອົາ. ແຊບພີ່ນ້ອງ ກ້ອຍດິບນີ້ກໍຄືຊິແຊບ. ແມ່ພຸດລ້າງໄຟປະໄວ້ແລ້ວ ລ້າງໄຟຂ້າງໝໍ້ໄວ້ຖ້າແລ້ວ. ຄືວ່າແຊບ ຊີມກ່ອນ. ແຊບ. ໃສ່ໃບຂີ້ຫູດນຳ. ມັນຈັ່ງຫອມດີ. ໃສ່ໃບຂີ້ຫູດ ໃສ່ໃບນາງຕູ ບໍ່ໃສ່ແຕ່ຫົວສີໄຄ ເກືອຫຼາຍລະ. ຜັກນາງຕູໃສ່ຈົນຊ້ຳເບິດ. ໃສ່ໄຂ່ສອງໜ່ວຍ. ໃສ່ນ້ຳປາແດກ. ບໍ່ໄດ້ຍາກພີ່ນ້ອງ ແມ່ພຸດເຮັດໄຂ່ມົດນີ້ ໝົກໄຂ່ມົດນີ້. ຖືໃບຕອງມາ ວ່າຊິຫໍ່ໃສ່ໃບຕອງ ຄືຊິບໍ່ຫໍ່ດອກພີ່ນ້ອງເອີຍ. ກຽມປານນັ້ນ ກຽມເຄື່ອງກຽມຂອງຢ່າງຄັກແນ່. ຊິໄປໜຶ້ງໃສ່ເບິດຖ້ວຍນີ້ແຫຼະໂລດ ກະແລ້ວໄປ ເອົາແບບງ່າຍໆໂລດ. ຄັນຊິໃສ່ໃບຕອງກະຢ້ານນ້ຳມັນຊຶມອອກ ໄຂ່ທີ່ມັນຊິຫ່ຽວເບິດເນາະ. ແລ້ວເດີ ພໍແລ້ວ ບໍ່ຫໍ່ໃສ່ໃບຕອງດອກ ໄປໜຶ້ງໃສ່ຫົວເດີ. ເອົາລົງເບິດຖ້ວຍນີ້ແຫຼະໂລດ. ເພາະວ່າໄຂ່ມົດມັນສຸກງ່າຍຢູ່ນະ. ແລ້ວພີ່ນ້ອງ ລໍຖ້າແຕ່ໄຂ່ມົດເຮົາສຸກບາດນີ້. ສຸກລະ. ອ້ຍ ຮ້ອນໆ ມາເດີພີ່ນ້ອງ ກິນເຂົ້າແລງນຳກັນພີ່ນ້ອງ. ແຊບ ມັນຢາກອອກນົວໆ ພໍດີກັນ ໄດ້ກັນ. ໄຂ່ມົດແດງມັນເຄັມ ມັນກໍຍັງພໍກິນໄດ້. ໂອ້ ມັນເຄັມຫຼາຍ ມັນກໍບໍ່ແຊບຄືກັນແຫຼະ. ແຊບ ເປັນໄງ? ເບິ່ງແມ່ເປົ່າກ່ອນ. ບໍ່ຮ້ອນດອກ. ບໍ່ຮ້ອນບໍ່? ຢ້ານຮ້ອນ. ທີ່ມັນພໍກິນເນາະ ເຂົາວ່າ 50 ພັນມັນກໍກິນແລ້ວເວີຍ. ຊິກິນຢູ່ ຄັນວ່າແມ່ນອັນນີ້ ກິນຢູ່ສອງສາມຄາບ ນີ້ມາເຮັດໝົກຈົນເບິດໄດ໋ນີ້. ເອົາໄປໃຫ້ ເອົາໄປໃຫ້ພີ່ນ້ອງ. ມັນຕ້ອງຂາຍແລ້ວເນາະ ຖ້ວຍໜຶ່ງ 10 ພັນ ຫົກຖ້ວຍ 50 ພັນ ຂາຍ. ສະແດງວ່າລາວເຮັດໄດ້ ກັບໃຜເຂົາກໍຂາຍຈັ່ງຊັ້ນ ເນາະ ຂາຍນຳບ້ານ. ຖ້າຂາຍໝ່ອງອື່ນບໍ່ໄດ້ ຂາຍໃຫ້ຄົນ ໄປຫາມາໃສ່ວ່າເຂົາເຈົ້າຂາຍຢູ່ນຳບ້ານ ເຂົາບໍ່ໄດ້ໄປໄກນະ. ຖ້ວຍໜຶ່ງ 10 ພັນກໍພໍກິນວ່າ ຖ້ວຍໜຶ່ງ 10 ພັນ. ຍຳແລ້ວບໍ່? ຍຳເທົ່າທີ່ລະລູກ. ວ່າຍາມນີ້ກໍຍັງມີໄຂ່ມົດແດງເຈີເດ້ ເຂົາວ່າ. ມື້ອື່ນລູກຊິໄປຮຽນບໍ່? ມາຖາມບໍ່? ໂອ້ ມື້ອື່ນໄປເນາະ ມື້ອື່ນພາສາລາວອາຈານໄດ້ສິ ເຮັດໃຫ້ເຮົາໃຫ້ຄົນກວ່າບໍ່ຮຽນ. ເອົາ ເອົາ ມື້ອື່ນປົກກະຕິເປັນປະຫວັດສາດກັບພູມິສາດ ແຕ່ອາຈານໄດ້ສິຂຶ້ນ. ມັນວ່າພະຫັດບໍ່ຂຶ້ນ. ພາສາລາວມັນຖືກ ພາສາລາວວັນນະຄະດີຖືກວັນຈັນ ແຕ່ວັນຈັນເຂົາພັກຊົດເຊີຍເດ້. ເອີ ໄປ. ມັນວ່າລາວຊິຂຶ້ນບໍ່? ໂດຍ. ມີແຕ່ຕາມເພິ່ນບໍ່? ເຂົາແຈ້ງກັນລົງກຸ່ມ. ມັນບໍ່ກິນໄຂ່ມົດ. ແມ່ເຮັດອໍມື້ນັ້ນເດ້ຍັງກິນ. ກິນກະປຸ້ນເບິດກະຕ້ອງກິນຫວານ. ໂອ້ຍ ສະເພາະວ່າ ຄົນແນວມີແນວກິນແລ້ວ ກໍບໍ່ຢາກກິນເຂົ້າຕິ. ເອົາ ໄປຕະຫຼາດກໍໄປກິນຫຍັງນະ? ອ່ະ ໂຕນີ້ແຊບລູກ ຈົ່ງປະໄວ້ໃຫ້ນ້ອງເດີ ໂຕນີ້ເດີ ເລືອກກິນໂຕເບື້ອງນັ້ນກ່ອນ. ເຂົາແນວກິນແນວອື່ນໃສ່ນະ ເຂົາບໍ່ຢາກກິນເຂົ້າ. ຄ່ອຍໆ ລູກ ຄົນລົມແຮງບໍ່ໄດ້ນອນ. ເວົ້າສຽງດັງບໍ່ໄດ້ ຄັນເວົ້າດັງແດ່ກໍວ່າແຕ່ໝູ່ຮ້າຍ. ແມ່ນ ປັບເອື້ອຍ ປັບຄືກັນເດີ. ປັບໃສ່ຫຍັງ ເພື່ອເຮົາຊິສອນເຂົາໃຫ້ມັນໄດ້ເຮົາ. ແມ່ນຫຍັງລູກ ແມ່ນຫຍັງ? ໂອ້ ເຂົາໄຂໄວ້ຊື່ລູກ ເຂົາໄຂໄວ້ ຢ້ານນ້ຳມັນເສຍລົງຫັ້ນ. ພີ້ໆໆໆ. ຕາຍແລ້ວ ຈັກໜ້ອຍເອື້ອຍເຂົາເອົາ ຮັບລົງ. ສຽງກົບຮ້ອງ. ມາຂົມ ໆ ເສັງແຫຼະ ວັນພຸດ ວັນພຸດຕະຫວາ. ເບິ່ງບົດຮຽນກໍມີເວລາພັກຜ່ອນແດ່ລູກເອີຍ. ໃຫ້ເຈົ້າມີເວລາພັກຜ່ອນສະໝອງເຈົ້າ. ບໍ່ແມ່ນວ່າເຈົ້າຊິໄປຕັ້ງຕໍ່ເບິ່ງ ເບິ່ງຫຼາຍມັນກະເຮັດໃຫ້ສະໝອງເຮົາມັນອັ້ນໄດ໋ລູກ. ມັນບໍ່ໄດ້ຜ່ອນຄາຍອີ່ຫຍັງ. ຍ່າງເນາະ ດຸມ ຍ່າງມັນຈະອອກ. ເອົາຢູ່ບໍ່ເຂົ້າ? ອາດຈະບໍ່ເຮັດແນວນັ້ນ ອັນຕະລາຍ. ໄປນັ່ງຢູ່ກໍໝອງ ໂອ້ຍ ບັດລຸກໄປລືມເບິດ. ເສັງສາມມື້ບໍ່? ພຸດ ພະຫັດ ສຸກ ເສັງຫຼາຍມື້ເນາະ. ສາມແລ້ວເວີຍ ພຸດ ພະຫັດ ສຸກ ລະດັບຈົບ ເຮົາເສັງສາມມື້ເວີຍ. ພວກນີ້ວິຊາສຶກສາ ພວກມີພູມຕາ ນີ້ແຮງວ່າເອົາພາສາອັງກິດເຂົ້າ. ພາສາອັງກິດເຂົ້າໄດ້ບໍ່? ຄັນບໍ່ມີອັງກິດນັ້ນຕ້ອງມີ ເມື່ອກີ້ບໍ່ໄດ້ມີເນາະ. ເພາະວ່າພາສາອັງກິດເປັນພາສາລາວ ດຽວນີ້ເອົາພາສາອັງກິດໃສ່ນຳອີກບັດນີ້. ຈົບ ມ.4 ມ.4 ຍັງອີກ ກໍຍັງອີກ 3 ປີ 3 ປີ ເຂົາຮຽນມະຫາໄລ ມ. 4 ມ.5 ມ.6 ມ.7 ຕໍ່ວິຊາຊີບ. ແຊບໆ ພີ່ນ້ອງ ກິນເຂົ້າແລງນີ້. ສຳລັບຄລິບນີ້ກໍຂໍຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ພໍ້ກັນຄລິບໜ້າພີ່ນ້ອງ ບາຍບາຍ.